ເມືອງວຽງທອງ ແຂວງບໍລິຄຳໄຊ ໄດ້ເປີດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 8. ກອງປະຊຸມຈັດຂຶ້ນໃນວັນທີ 21 ຕຸລາ 2025 ຜ່ານມາ, ພາຍໃຕ້ການເປັນປະທານຂອງສະຫາຍ ອະລຸນສັກ ປະທຳມະວົງ ເລຂາຄະນະບໍລິຫານງານພັກເມືອງວຽງທອງ, ມີຄະນະປະຈຳພັກ, ກຳມະການພັກ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ພ້ອມກັນເຊື່ອມຊຶມນິຕິກຳຕ່າງໆຂອງຂັ້ນເທິງ, ຮັບຟັງການຜ່ານບົດສະຫຼຸບ 9 ເດືອນຜ່ານມາ ແລະ ວາງທິດທາງ 3 ເດືອນໃນຕໍ່ໜ້າ, ເຊິ່ງຍົກໃຫ້ເຫັນຫຼາຍດ້ານທີ່ພົ້ນເດັ່ນ, ມີທັງດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງ ທີ່ກອງປະຊຸມຈະໄດ້ຊອກວິທີທາງແກ້ໄຂ. ຜ່ານມາ, ຄະນະບໍລິຫານງານພັກເມືອງໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນເຂົ້າໃຈຕໍ່ແນວທາງຂອງພັກລັດ, ເຮັດໃຫ້ເມືອງມີຄວາມສະຫງົບໂດຍພື້ນຖານ, ໄດ້ເອົາໃຈໃສ່ຄຸ້ມຄອງບັນດາໂຄງການລົງທຶນຂອງລັດ, ພາກເອກະຊົນທັງພາຍໃນ ແລະ ຕ່າງປະເທດ ຕາມລະບຽບການ, ຂຸດຄົ້ນແຫຼ່ງລາຍຮັບເຂົ້າງົບປະມານໄດ້ 8 ຕື້ 763 ລ້ານກວ່າກີບ, ເທົ່າກັບ 119.25 ສ່ວນຮ້ອຍ, ລາຍຈ່າຍປະຕິບັດໄດ້ 27 ຕື້ 53 ລ້ານກວ່າກີບ, ເທົ່າກັບ 79.27 ສ່ວນຮ້ອຍ. ຜ່ານມາ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຈັດຕັ້ງປະຕິບັດສີ່ໜ້າທີ່ສຳຄັນ, 26 ແຜນງານທີ່ກະຊວງປ້ອງກັນປະເທດວາງອອກ, ໄດ້ລົງເກັບກຳຂຶ້ນບັນຊີຜູ້ຄຸ້ມຄອງອາວຸດເສິກ, ວັດຖຸລະເບີດ ແລະ ເຄື່ອງມືຜິດກົດໝາຍໃນຂອບເຂດທົ່ວເມືອງ, ເປັນຕົ້ນແມ່ນສາມາດເກັບກູ້ອາວຸດເສິກໄດ້ໜຶ່ງກະບອກ, ປືນລ່າເນື້ອ 192 ກະບອກ, ໝໍ້ຊັອດແປດເຄື່ອງ, ຈັກສະຕິນ 80 ເຄື່ອງ ແລະ ເຄື່ອງມືຫາກິນທີ່ຜິດກັບລະບຽບກົດໝາຍອື່ນໆອີກ. ໄດ້ເອົາໃຈໃສ່ຊຸກຍູ້ປະຊາຊົນປູກພືດເປັນສິນຄ້າຂອງປະຊາຊົນບັນດາເຜົ່າປີ 2025 ປະຕິບັດໄດ້ 614 ເຮັກຕາ, ຄາດຄະເນຜົນຜະລິດ 4,840 ຕົ້ນ ແລະ ປູກຜັກເຮືອນຮົ່ມໄດ້ 97 ຄອບຄົວ ແລະ ກຳລັງກະກຽມສ້າງບ້ານ ແລະ ຄອບຄົວປອດຢາເສບຕິດເພີ່ມອີກສີ່ບ້ານ. ໄດ້ສຸມໃສ່ໂຄສະນາເຜີຍແຜ່ສຶກສາອົບຮົມສ້າງຄວາມເຂົ້າໃຈໃຫ້ທຸກພາກສ່ວນເຂົ້າຮ່ວມປະຕິບັດວາລະແຫ່ງຊາດ ແລະ ປະຕິບັດມາດຕະການຜ່ອນຜັນ, ປ້ອງກັນ, ຄວບຄຸມ, ສະກັດກັ້ນ ແລະ ແກ້ໄຂການລະບາດຂອງພະຍາດຕາມລະດູການ ຕາມຄຳສັ່ງຂອງຂັ້ນເທິງ. ນອກນັ້ນ, ທຸກຂົງເຂດວຽກງານໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດ, ເສດຖະກິດມີການຂະຫຍາຍຕົວຕໍ່ເນື່ອງ. ກອງປະຊຸມໄດ້ຜ່ານທິດທາງແຜນການ 3 ເດືອນທ້າຍປີ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ. ຈາກນັ້ນກໍໄດ້ຜັດກັນຂຶ້ນປະກອບຄຳຄິດຄຳເຫັນໃສ່ເນື້ອໃນບົດສະຫຼຸບ ແລະ ທິດທາງຢ່າງກົງໄປກົງມາ, ມີຄວາມຮັບຜິດຊອບສູງ. ຕອນທ້າຍໄດ້ຮັບຟັງການມີຄຳເຫັນໂອ້ລົມຊີ້ນຳຈາກປະທານກອງປະຊຸມຕື່ມອີກ.